ອເຄ ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ອາຈານຊິມາສອນວິທີການຢືນຢັນຕົວຕົນເນາະ. ໂອເຄ ກ່ອນອື່ນໃຫ້ເຮົາກົດໄປທີ່ສາມຂີດດ້ານຊ້າຍມື, ຫຼັງຈາກນັ້ນໃຫ້ກົດໄປທີ່ໂປຣໄຟລ໌. ໂອເຄເນາະ ເລື່ອນລົງມາເນາະ ແລ້ວກໍເຫັນຄຳວ່າຢືນຢັນຕົວຕົນ. ໂອເຄ ກົດເຂົ້າໄປທຸກຄົນ. ຫຼັງຈາກນັ້ນໃຫ້ເຮົາເລືອກປະເທດກ່ອນເດີທຸກຄົນເດີ, ເລືອກເປັນປະເທດລາວເນາະ, ພິມຄົ້ນຫາເລີຍເນາະ ລາວເນາະ. ໂອເຄເນາະ ພິມຄົ້ນຫາແລ້ວ ແຖວທີໜຶ່ງແມ່ນໃຫ້ເຮົາໃສ່ຊື່ເດີ, ຊື່ເປັນພາສາອັງກິດເດີທຸກຄົນເດີ. ແລ້ວແຖວທີສອງເຮົາໃສ່ນາມສະກຸນເດີ. ໂອເຄເນາະ ໃສ່ນາມສະກຸນ. ຫຼັງແຖວທີສາມໃຫ້ເຮົາໃສ່ເລກບັດເດີທຸກຄົນເດີ, ເລກບັດປະຈຳຕົວຂອງເຮົາ ຫຼື ພາສປອດອີ່ຫຍັງນີ້ກໍໄດ້ເບິດທຸກຄົນ, ແລ້ວແຕ່ທຸກຄົນສະດວກມີເນາະ, ພາສປອດ ໜັງສືຜ່ານແດນອີ່ຫຍັງຕ່າງໆນີ້ແຫຼະ. ໂອເຄ ແຕ່ວ່າມື້ນີ້ອາຈານຈະເລືອກເປັນບັດນັກສຶກສາເນາະ. ໂອເຄ ເລືອກຮູບເນາະທຸກຄົນເນາະ. ໂອເຄ ໜ້າ ໂອເຄເນາະ ແລ້ວທາງຫຼັງມັນທຸກຄົນເນາະ, ທາງນີ້ເນາະ ໃສ່ຫຼັງໝົກ. ໂອເຄເນາະ ເລືອກຫຼັງ. ແລ້ວທີສາມນີ້ແມ່ນໃຫ້ເຮົາຖ່າຍເຖິງຮູບຄົນພ້ອມເນາະທຸກຄົນເນາະ. ໂອເຄເນາະ ໂອເຄ ເຮົາກົດເບິ່ງ ຖ້າມັນສຳເລັດແລ້ວເນາະ ເຮົາກໍກົດສົ່ງບາດນີ້ເນາະ. ມີແຕ່ລໍຖ້າການພິຈາລະນາເບິ່ງເດີທຸກຄົນເດີ, ດຽວມັນຈະໄດ້. At the wheel, we've got a million miles ahead of us, miles ahead of us. All that we need.